ສະຫວັດດີຄັບ ພໍ່ແມ່ພີ່ນ້ອງທີ່ເຂົ້າຕິດຕາມຊ່ອງເບົາສຸກແຊນແນວ ພີ່ນ້ອງເນາະ. ມື້ນີ້ເຮົາກະບໍ່ມີຫຍັງຫຼາຍພີ່ນ້ອງ, ມື້ນີ້ກະມາຈີ່ໜັງພີ່ນ້ອງເນາະ. ມື້ວານນີ້ອອກໄປເຮັດງານ ມີເຂົາເວົ້າວ່າ ມື້ຄືນນີ້ເຈົ້າເຮັດຫຍັງເນາະ? ມີຄວັນຂຶ້ນມາໜ້າຫ້ອງເຂົາພີ່ນ້ອງ, ເຂົາກໍໄດ້ເວົ້າເຂົາວ່າແດ່ຈັກໜ້ອຍພີ່ນ້ອງເນາະ. ເພາະວ່າຜູ້ຂ້າກະບໍ່ເຄີຍຈີ່ໜັງຈັກເທື່ອພີ່ນ້ອງ, ຢູ່ກຸງເທບຫຍັງນີ້ແຫຼະພີ່ນ້ອງ, ເພາະວ່າຄວັນມັນຂຶ້ນໄປຫ້ອງເພິ່ນເນາະ. ຄືວ່າແຫຼະ ຄົນມັນສ່ວນຫຼາຍພີ່ນ້ອງ ກໍເວົ້າກໍວ່າແດ່ ເຮົາກໍລັດປ່ຽນແປງໄປພີ່ນ້ອງ. ນີ້ເຮົາກໍມາກິນເຂົ້າພີ່ນ້ອງ ນີ້ແຫຼະ ຊີວິດປະຈຳວັນ ເລີກງານມາ 8 ໂມງກາງຄືນພີ່ນ້ອງເນາະ ຫຼືວ່າ 2 ທຸ່ມປະມານນີ້ພີ່ນ້ອງ. ນີ້ແຫຼະ ອາຫານການກິນເຮົາກໍບໍ່ມີຫຍັງຫຼາຍ ຈີ່ໜັງ ຈ້ຳແຈ່ວ ແລ້ວກໍຜັກບົ່ວ ຫຼືວ່າຫອມບົ່ວແຫຼະພີ່ນ້ອງ. ໜັງກໍໜຽວໆ ໜັງພີ່ນ້ອງເອີຍ ມັນແບບຟ້າວຈີ່ແດ່ພີ່ນ້ອງ ເພາະວ່າຢ້ານຄວັນມັນຂຶ້ນໄປຫ້ອງເຂົາຫຍັງນີ້ແຫຼະ ມັນຂະໜາດຈີ່ຍັງຊິຕາຍພີ່ນ້ອງເອີຍ. ເຫັນບໍ່ ຄລິບທີ່ຜ່ານມາລົງພີ່ນ້ອງ ຫັ້ນລະ ນ້ຳຕາໄຫຼຈອດໆຢູ່ພີ່ນ້ອງເອີຍ ເພາະວ່າມັນເປັນຫ້ອງແອອັດແດ່ ຄວັນມັນກະອອກໄປບໍ່ທົ່ວເຖິງພີ່ນ້ອງເນາະ ມັນກໍເລີຍວົນວຽນໃນບ່ອນນັ້ນ. ຄົນຜູ້ຍ່າງໜັງນີ້ ໂອ້ຍ ເກືອບບໍ່ລອດພີ່ນ້ອງ ຖືກເຂົາເວົ້າເຂົາວ່າຈັ່ງຊີ້ນີ້ແຫຼະພີ່ນ້ອງເອີຍ. ຊີວິດເຮົາປະຈຳວັນກໍບໍ່ມີຫຍັງຫຼາຍພີ່ນ້ອງ ກິນເຂົ້າກັບຈີ່ໜັງນີ້ລະ ຈັກຊິກິນຫຍັງພີ່ນ້ອງ ເບື່ອອາຫານຄູ່ມື້ນີ້ ເບື່ອໝູ ເບື່ອໄກ່ ເບື່ອຫຍັງພີ່ນ້ອງ ຈີ່ໜັງຈ້ຳແຈ່ວໄດ໋ບັດນີ້ ນີ້ແຫຼະອາຫານແຊບໆພີ່ນ້ອງ. ຄິດຮອດບ້ານເດ້ ກິນຈີ່ໜັງພີ່ນ້ອງເອີຍ ຈັ່ງຊີ້ແຫຼະ. ນີ້ກະບໍ່ມີຫຍັງຫຼາຍພີ່ນ້ອງ ຄັນຄລິບນີ້ ຄັນຜູ້ຂ້າເວົ້າກັນໃດຜິດພາດກັນໃດພີ່ນ້ອງ ກະຂໍໂທດຂໍອະໄພນຳເດີຄລິບນີ້ ເພາະວ່າຜູ້ຂ້າກະເວົ້າບໍ່ຄ່ອຍເກັ່ງ ກຶກໆກັກໆຈັ່ງຊີ້ແຫຼະພີ່ນ້ອງ ຄົນຝຶກຫັດເວົ້າໃໝ່ນີ້ແຫຼະ ຈັ່ງຊີ້ແຫຼະ. ຄົນເຮົາຢູ່ໃນກຸງເທບຫາເງິນຫາຄຳພີ່ນ້ອງ ບໍ່ວ່າໃຜວ່າຂ້ອຍວ່າເຈົ້າພີ່ນ້ອງ ກະຢ່າລືມຮັກສາສຸຂະພາບທຸກຄົນເດີພີ່ນ້ອງ. ນີ້ແຫຼະຊີວິດຄົນເຮົາ ມາເດີນທາງຫາເງິນຢູ່ໄກ ໄກບ້ານໄກເມືອງ. ພີ່ນ້ອງ ຄລິບນີ້ກໍບໍ່ມີຫຍັງຫຼາຍພີ່ນ້ອງ ຂໍຝາກກົດໄລກົດແຊກົດຕິດຕາມພີ່ນ້ອງເດີ ໃຫ້ບ່າວສຸກແຊນແນວພີ່ນ້ອງ.